ພີ່ນ້ອງເຫັນຖຽງນາຖຽງນີ້ບໍ່ພີ່ນ້ອງເອີຍ? ບ່າວກ້ອງໄດ້ຖ່າຍລົງພີ່ນ້ອງເອີຍ ມີພໍ່ແມ່ພີ່ນ້ອງຫຼາຍໆຄົນ ຜູ້ໃຫຍ່ໃຈບຸນຫຼາຍໆຄົນເນາະ ເພິ່ນໃຫ້ຄວາມສົນໃຈຫຼາຍໆ ເພິ່ນວ່າຢາກມາຢູ່ແບບບ່າວກ້ອງ ເພິ່ນວ່າ. ໂອ້ຍ ພີ່ນ້ອງເອີຍ ຢ່າວ່າຈັ່ງຊັ້ນຈັ່ງຊີ້ຊະພີ່ນ້ອງ ຖ້າວ່າພີ່ນ້ອງໄດ້ມາຢູ່ກັບວິຖີຊີວິດແບບນີ້ຈິງໆ ມັນຍາກລຳບາກໃດ໋ເນາະ ມັນຍາກລຳບາກຫຼາຍ. ມັນບໍ່ຄືສຳລັບເຮົາມີເງິນໃດ໋ພີ່ນ້ອງ. ສຳລັບເຮົາມີເງິນ ເຮົາຢາກຢູ່ແບບໃດກໍໄດ້ ຢາກຢູ່ແບບນີ້ກໍໄດ້ ຢາກຢູ່ແບບຫຼູໆກໍໄດ້ເນາະພີ່ນ້ອງເນາະ. ແມ່ນຢູ່ພີ່ນ້ອງເອີຍ ເພິ່ນໃຫ້ຄວາມສົນໃຈກໍດີໃຈແຮງ ບ່າວກ້ອງກໍໄດ້ເນາະ ພໍ່ໆແມ່ໆເພິ່ນດີ ເພິ່ນໃຫ້ຄວາມເມດຕາເຂົ້າມາເນາະ. ທາງອັນນີ້ແຫຼະພີ່ນ້ອງ ດຽວບ່າວກ້ອງຂຶ້ນໃຫ້ເບິ່ງເນາະ ທາງເພຈທາງຫຍັງບ່າວກ້ອງນີ້ແຫຼະພີ່ນ້ອງເອີຍ. ບໍ່ມີລາຍໄດ້ດອກພີ່ນ້ອງ ເຮັດໄປກໍໄດ້ ເຮັດໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງເນາະ. ລາຍໄດ້ຫຼັກກໍຄືນີ້ແຫຼະພີ່ນ້ອງ ຖ້າພໍ່ແມ່ພີ່ນ້ອງເພິ່ນໃຫ້ຄວາມສົນໃຈເຂົ້າມາເນາະ ເພິ່ນເມດຕາ ເພິ່ນຊ່ວຍເຫຼືອເຂົ້າມາ ບ່າວກ້ອງຈັ່ງພໍໄດ້ໃຊ້ໄດ້ສອຍ ເພາະວ່າເຮັດໄປກໍບໍ່ຄ່ອຍມີອີ່ຫຍັງພີ່ນ້ອງ ຄ່າເນັດຄ່າເບີກໍບໍ່ໄດ້ເນາະ. ນີ້ແຫຼະພີ່ນ້ອງເອີຍ ນີ້ຖຽງນາບ່າວກ້ອງ ບ່າວກ້ອງກໍຢູ່ແບບນີ້ແຫຼະພີ່ນ້ອງ ແລ້ວກໍຢູ່ແບບປະຈຳເລີຍແຫຼະ ເພາະວ່າບ່າວກ້ອງ ຄັນວ່າບໍ່ອອກຈາກສວນຈາກໄຮ່ມາກໍຄືມາຢູ່ແບບນີ້ ແລ້ວຈາກໄຮ່ຈາກນາກໍຄືມາຢູ່ແບບນີ້ ເພາະວ່າມາຢູ່ອີ່ຫຍັງ ກໍຄືມາຢູ່ແບບມັນມີສັນຍານ ແລ້ວກໍບັນຍາກາດມັນດີພີ່ນ້ອງເອີຍ ບັນຍາກາດມັນດີ ຢູ່ຕາມຫ້ວຍຕາມຮ່ອງພີ່ນ້ອງເອີຍ ຕາມໄຮ່ນາໄຮ່ອັນນີ້ແຫຼະພີ່ນ້ອງເອີຍ ມັນມີຮົ່ມໄມ້ຮົ່ມຕອກ ຢູ່ກໍເຢັນສົດຊື່ນດີ ຢູ່ແບບບ້ານໆເຮົາ ຫາກິນກໍຫາກິນຕາມຫ້ວຍຕາມຮ່ອງ ຫາປູຫາປາ ຖ້າວ່າດຸໄປດຸຫາ ກໍພໍໄດ້ກິນ ແຕ່ວ່າມັນເບິດຢ່າງດຽວ ຄືບ່າວກ້ອງເວົ້າຫັ້ນແຫຼະພີ່ນ້ອງເອີຍ. ເອົ້າ ພີ່ນ້ອງດຳໄຮ່ດຳນາແລ້ວ ມາເຈາະເບິ່ງໄຮ່ເບິ່ງນາກໍຂຽວຊະອຸ່ມນະ ງາມດີພີ່ນ້ອງເອີຍ. ພີ່ນ້ອງມາເບິ່ງອີກຈຸດໜຶ່ງທີ່ແບບພໍ່ແມ່ພີ່ນ້ອງເພິ່ນ ທາງຝັ່ງໄທເພິ່ນໃຫ້ຄວາມສົນໃຈຫຼາຍ ຊ່ວງນັ້ນນະ ນ້ຳຖ້ວມພີ່ນ້ອງ ນ້ຳຖ້ວມເນາະ ນ້ຳຖ້ວມແລ້ວນີ້ ບ່າວກ້ອງເຮັດຄລິບເຮັດໃນບ່ອນນີ້ແຫຼະ ມີຜູ້ຕິດຕາມ ມີຄົນເບິ່ງເນາະ ມີຄົນເບິ່ງ 1,700,000 ຄົນ ກໍຄືໃນເພຈນະ ແຕ່ວ່າມັນບໍ່ໄດ້ລາຍໄດ້ເນາະ ຢູ່ລາວມັນສ້າງລາຍໄດ້ຍາກອະພີ່ນ້ອງເອີຍເນາະ. ແຕ່ວ່າໃນຢູທູບບໍ່ມີຄົນເບິ່ງເນາະ ບ່າວກ້ອງ ເພາະວ່າລາຍໄດ້ຫຼັກ ຖ້າວ່າມັນມີຍອດ ມັນມີອີ່ຫຍັງນະ ເພາະວ່າຍອດຢູທູບບ່າວກ້ອງມີແຄ່ 30 ຫຼຽນໜຶ່ງ ແຕ່ວ່າມັນບໍ່ທັນຊຳລະເນາະ ມີແຕ່ຖ້າໃຫ້ມັນຮອດ 100 ຫຼຽນພຸ້ນພີ່ນ້ອງ ເພາະວ່າ 100 ຫຼຽນກໍໄດ້ຢູ່ 3,000 ກວ່າບາດ ກໍຖ້າເຮັດໄປເລື້ອຍໆ ພີ່ນ້ອງ. ຕອນນີ້ກໍໄດ້ 30 ກວ່າຫຼຽນ ກໍອົດເອົາພີ່ນ້ອງ ສູ້ໄປເນາະ. ນີ້ພີ່ນ້ອງ ກໍພໍດີນ້ຳຫ້ວຍຜ່ານໄຫຼໄປພຸ້ນແຫຼະພີ່ນ້ອງ ໄຫຼລົງໄປນາເຂົາເຈົ້າ ເພາະວ່າບາງຄົນເພິ່ນບໍ່ມີອັນນ້ຳດຳນາ ເພິ່ນກໍດູດຂຶ້ນໃນນີ້ແຫຼະພີ່ນ້ອງ. ບ່າວກ້ອງກໍເຄີຍດູດໃສ່ຕະກ້າເນາະພີ່ນ້ອງ ໃສ່ຕະກ້າຕານີ້ເນາະ ຕານີ້ສອງຕານີ້ແຫຼະ ດູດແລ້ວກໍໄລ່ນ້ຳລົງພີ່ນ້ອງ ພໍໄດ້ອັນນັ້ນ ພໍໄດ້ດຳເນາະ. ອັນນີ້ຍາມອອກມາໄຮ່ມານາ ພີ່ນ້ອງກໍເຮັດຢູ່ຄົວກິນຢູ່ແບບນີ້ ແລ້ວກໍພາກັນນອນພັກຜ່ອນຢູ່ນີ້ແຫຼະ ເອົາຜ້າມາອ້ອມພີ່ນ້ອງ ເອົາຜ້າກັນແສງ ເອົາຜ້າອີ່ຫຍັງ ຜ້າຕັງ ຜ້າອີ່ຫຍັງ ຜ້າຢາງພີ່ນ້ອງເອີຍ ມາອ້ອມໄວ້ກັນແດດກັນຝົນເວລາພັກຜ່ອນເນາະ. ຍາມໃກ້ຊິຄ່ຳ ກໍຈັ່ງຊິພາກັນເຂົ້າເມືອບ້ານເນາະ ຂຶ້ນຈາກດຳໄຮ່ດຳນາແລ້ວພີ່ນ້ອງເອີຍ. ຕອນນີ້ອອກມາເບິ່ງໄຮ່ເບິ່ງນາກໍ ໂອ້ ຄືຂຽວສົດງົດງາມຂຶ້ນພີ່ນ້ອງເອີຍ ຝົນກໍຕົກມາເລື້ອຍໆນັ້ນແຫຼະເນາະ. ເບິ່ງໝາກຂາມນ້ອຍພີ່ນ້ອງເອີຍ ກິນກັບແຈ່ວປາແດກເດ້ເນາະພີ່ນ້ອງເນາະ ແຈ່ວປາແດກປາຊິວ ໂອ້ຍ ແຊບເດ້ພີ່ນ້ອງເອີຍ ຖ້າພໍ່ໆແມ່ໆເພິ່ນເຄີຍກິນເນາະ. ນີ້ພີ່ນ້ອງ ຖ້າວ່າໜໍ່ໝອກໜໍ່ໄມ້ກໍພໍມີພໍກິນເນາະ ເຫັດຫອນກະມັນອອກຢູ່ ມື້ວານບ່າວກ້ອງກໍໄປຫາໄດ້ບັກຫຼາຍເຕີບ ເຫັດປວກພີ່ນ້ອງເອີຍ. ແຕ່ວ່າອັນນີ້ ເຫັດອັນນີ້ມັນໜ້າຊິກິນບໍ່ໄດ້ເນາະ ບ່າວກ້ອງກໍບໍ່ເຄີຍກິນ. ໜໍ່ໝອກໜໍ່ໄມ້ກໍພໍມີຢູ່ພີ່ນ້ອງ ກຳລັງປົ່ງ ກຳລັງແທງໜໍ່ແທງແໜງຂຶ້ນມາເນາະ. ອັນນີ້ກໍນ້ຳສ້າງເນາະ ນ້ຳສ້າງໃຊ້ ນີ້ພີ່ນ້ອງ ມັນກໍມີ ໂອ້ຍ ໄມ້ຕົກລົງພີ່ນ້ອງເອີຍ. ນ້ຳສ້າງນ້ຳໃຊ້ ນ້ຳກິນກໍຄືເອົານ້ຳຈາກບ້ານຈາກເຮືອນພຸ້ນແຫຼະພີ່ນ້ອງ ເພາະວ່າກອງເນາະ. ອັນນີ້ ຄືວ່າມີແດດອອກໜ້ອຍໜຶ່ງນີ້ແຫຼະພີ່ນ້ອງເອີຍ ມີແດດອອກໜ້ອຍໜຶ່ງເນາະເດ້. ແຕ່ວ່າມື້ເຊົ້ານີ້ຝົນຕົກລັດ ບ່າວກ້ອງວ່າຊິອອກໄປສວນ ບໍ່ໄດ້ໄປພີ່ນ້ອງເອີຍ. ເອົ້າ ຂ້າງແມ່ນ້ຳຫ້ວຍນີ້ກໍຄືມີອັນກໍໄຜ່ ກໍໄຜ່ລ້ອມໄປເລີຍພີ່ນ້ອງເອີຍ ກໍໄຜ່ລ້ອມໄປເລີຍເນາະ. ເຂົ້າກໍຄືຊິງາມຢູ່ດອກພີ່ນ້ອງເອີຍ ເບິ່ງຊົງ ແຕ່ວ່າເຮົາ ຄັນວ່າມີເງິນຊື້ປຸ໋ຍແຮ່ງຄັກພີ່ນ້ອງເອີຍ ແຮ່ງຊິໄດ້ຜົນຜະລິດດີເນາະ. ຕົ້ນໄມ້ແຄມຖຽງກໍອັນຕະລາຍແດ່ຈັກໜ້ອຍຢູ່ພີ່ນ້ອງເອີຍ. ຖຽງນາກໍຖຽງນານ້ອຍນີ້ແຫຼະພີ່ນ້ອງເອີຍ ບ່ອນທີ່ບ່າວກ້ອງຢູ່ອາໄສກໍແບບນີ້ແຫຼະພີ່ນ້ອງ. ກໍໄດ້ເຮືອນງາມໆ ແຕ່ຊ່ຳນີ້ກໍໂອເຄນະ ບ່າວກ້ອງຢູ່ກັບຄອບຄົວ ຢູ່ກໍຢູ່ໃນແທ່ງນາດອກ ຢູ່ໃນແບບນານີ້ພີ່ນ້ອງ ນາກໍບໍ່ໄດ້ໄກບ້ານປານໃດເດ້ພີ່ນ້ອງ ກໍເກືອບປະມານນີ້ແຫຼະນີ້ ເດ້ນີ້ ເຂົ້າໄປນີ້ນີ້ພີ່ນ້ອງ ກໍເກືອບກິໂລໜຶ່ງຫັ້ນແຫຼະ ເຂົ້າໄປເຮືອນນີ້ກໍເກືອບກິໂລໜຶ່ງແຫຼະພີ່ນ້ອງ ເພາະວ່າຍ່າງໂຄ້ງ. ພໍ່ໆແມ່ໆເພິ່ນໄດ້ເຫັນບັນຍາກາດແບບຢູ່ບ້ານເຮົາ ອັນນີ້ເຫັດປວກ ບ່າວກ້ອງເອົາໃນຕະຫຼັ່ງຖຽງ ເຫັນເພິ່ນເກີດຈຸປຸຂຶ້ນນະພີ່ນ້ອງ ວານນີ້ກໍໄດ້ໄປຫາເຫັດປວກຕາບ ໄດ້ເຫັດປວກຕາບ ວານນີ້ກໍເຫັດປວກນ້ອຍນີ້ແຫຼະພີ່ນ້ອງເອີຍ ໂອ້ຍ ມັນອອກອີກຢູ່ບໍ່ ມັນອອກໃນຕະຫຼັ່ງຖຽງນີ້ພີ່ນ້ອງ ບ່າວກ້ອງເອົາແຖວນີ້ແຫຼະ ມັນກໍຍັງຮົກແດ່ພີ່ນ້ອງເອີຍ ເດ້ນີ້ພີ່ນ້ອງເອີຍ ເດ້ນີ້ ເອົາອອກອີກເດ້ນີ້ ອອກໃນຕະຫຼັ່ງຖຽງ ເຫັດປວກນີ້ພີ່ນ້ອງ ຕອນນີ້ກໍເປັນຫວັດເປັນໄອນະພີ່ນ້ອງ ອາກາດມັນປ່ຽນ ຈາກອາກາດຮ້ອນກາຍມາໜາວມາເຢັນພີ່ນ້ອງ ຫຼັງຈາກຝົນຕົກເນາະ ນີ້ແຫຼະ ບ່າວກ້ອງກໍມາພັກຜ່ອນນີ້ແຫຼະພີ່ນ້ອງ ໃຊ້ສະໝອງ ໃຊ້ຄວາມຄິດແດ່ ບາງທີກໍຄິດຫຼາຍຈົນປວດຫົວຕຸບໆ ສອງສາມມື້ກໍບໍ່ເຊົາພີ່ນ້ອງເອີຍ. ມື້ນີ້ກະແມ່ກໍໄປໂລງບານ ແມ່ບ່າວກ້ອງກໍໄດ້ ຢູ່ໄທພຸ້ນແຫຼະ ແຕ່ວ່າເພິ່ນກິນອາຫານເປັນພິດພີ່ນ້ອງເອີຍ ອາຫານເປັນພິດແລ້ວກໍໄປໂລງບານ ບໍ່ຮູ້ຊິເປັນແນວໃດ ບອກວ່າ ຄັນວ່າບໍ່ເປັນຈັ່ງໃດກໍໃຫ້ໂທມາເດີ ວ່າມີເງິນຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຢູ່ເນາະ ກໍຊິເອົາໃຫ້ອີ່ແມ່ ຄັນລາວບໍ່ໄຫວຈິງໆເນາະພີ່ນ້ອງເນາະ ເພາະວ່າເພິ່ນຢູ່ກຸງເທບຫັ້ນແຫຼະພີ່ນ້ອງ ເພິ່ນຢູ່ປະທຸມທານີ ໄປເຮັດວຽກເຮັດງານເນາະ. ເອົາ ບ່າວກ້ອງອອກມາກໍນອນເປນອນອູ່ນີ້ແຫຼະພີ່ນ້ອງ ນອນເປນອນອູ່. ດຽວຊິພາຍ່າງເບິ່ງເລາະໄຮ່ນາຈັກບາດກ່ອນພີ່ນ້ອງ ວ່າມັນເຂົ້າມັນງາມຢູ່ບໍ່ເດ. ຕອນນີ້ຄືບໍ່ປານໃດ ແຖວນີ້ກໍບໍ່ປານໃດດອກພີ່ນ້ອງ ບໍ່ປານໃດ ເພາະວ່າກ້າມັນບໍ່ງາມ ມັນຂຶ້ນກັບກ້າອີກເດ້ພີ່ນ້ອງ ເຂົ້າຊິງາມເນາະ ຂຶ້ນກັບກ້າກັບອັນນັ້ນອີກ. ຄ່ອຍໄປພີ່ນ້ອງ. ໂອ້ ເຫັດຕົວນີ້ ເຫັດອັນນັ້ນພີ່ນ້ອງ ເຫັດເຟືອງ ເຫັດເຟືອງກໍກິນໄດ້ເດ້ພີ່ນ້ອງ ເຫັດເຟືອງກິນໄດ້ ເຫັດເຟືອງກິນໄດ້. ອັນນີ້ກໍກ້າບໍ່ງາມ ແຕ່ເອົາມາດຳກໍຕິດເດ້ພີ່ນ້ອງ ຕິດຂຽວດີເນາະ. ແຕ່ວ່າບ່າວກ້ອງກໍດຳຖີ່ພີ່ນ້ອງ ເພາະວ່າເຮົາບໍ່ມີປຸຍເລັ່ງແຕກໝາກແຕກໜ່ວຍ ເຮົາມີແຕ່ເນັ້ນປະລິມານເອົາ ເພາະວ່າເຮົາເນັ້ນປະລິມານນັ້ນແຫຼະພີ່ນ້ອງເອີຍ ມັນເລີຍຕາຍ ມັນເລີຍອັນໄດ້ໜ້ອຍ ເລີຍດຳນາບໍ່ແລ້ວເບິດນະພີ່ນ້ອງເອີຍ. ຖ້າວ່າກ້າງາມກໍຂຽວດີຂະໜາດໃດ ເຂົ້າກໍໄດ້ພີ່ນ້ອງເອີຍ. ແຕ່ວ່າເຂົາເຈົ້າດຳຫ່າງນະ ພາກັນດຳຫ່າງແດ່ ອັນນີ້ກ້າ ຢ້ານກ້າບໍ່ພໍແລ້ວ ພາກັນດຳຫ່າງ ຫຍັບອອກ ຫຍັບອອກພີ່ນ້ອງເອີຍ ທັງເມຍທັງແມ່ເຖົ້າແຫຼະ. ແຖວນີ້ບ່າວກ້ອງດຳເບິດແລ້ວຊັ້ນ ພາກັນດຳເບິດແລ້ວພີ່ນ້ອງ ແຖວນີ້ເນາະ. ເດ້ ເຂົ້າກຳລັງຂຶ້ນພີ່ນ້ອງ ກຳລັງແທງຍອດແທງຫຍັງຂຶ້ນ ເພາະວ່າມັນອັນນັ້ນແຖວນີ້ ເພາະວ່ານ້ຳດີດິນດີພີ່ນ້ອງເອີຍ ນ້ຳດີດິນດີ ມັນຈະເປັນດິນດຳ ແລ້ວກໍກ້າງາມແດ່ພີ່ນ້ອງ ດຳເດ້ ມັນກໍເລີຍຂຽວ. ແລ້ວກໍຫຼັກໆເລີຍເປັນປຸຍ ປຸຍກໍຄືປຸຍຂີ້ງົວຂີ້ຄວາຍນີ້ພີ່ນ້ອງ ປຸຍຂີ້ງົວຂີ້ຄວາຍທີ່ມັນຂີ້ໃສ່ນີ້ ເຮົາປ່ອຍນາໄວ້ໃຫ້ງົວໃຫ້ຄວາຍກິນ ປ່ອຍເວລາເຟືອງ ເວລາເຮົາດຳນາແລ້ວ ເຮົາກໍປ່ອຍໃຫ້ມັນກິນເລີຍເດ້ພີ່ນ້ອງ. ພວກເຟືອງພວກຫຍັງປ່ອຍໃຫ້ມັນກິນໄປເລີຍເນາະ. ບ່ອນກ້າຂຽວກ້າງາມມັນກໍງາມພີ່ນ້ອງ ເຂົ້າກໍໄດ້ ມັນກໍຂຽວຕາມທີ່ອັນເຮົາອັນນັ້ນເລີຍ ຕາມທີ່ເຮົາຫຼົກມາດຳເລີຍເນາະ. ນີ້ກໍມີຕົ້ນໝາກຂາມພີ່ນ້ອງ ໝາກຂາມກໍດົກດົກ ໝາກຂາມນ້ອຍ ໝາກຂາມນ້ອຍກໍດົກຄັກດົກແນ່. ເຂົ້າກໍເປັນເຂົ້າແນວພັນອັນນັ້ນເດ້ພີ່ນ້ອງເອີຍ ແນວພັນອັນມິດນ້ອຍ ມິດນ້ອຍກັບມິດໃຫຍ່. ອັນນີ້ເຂົ້າແນວມິດໃຫຍ່ ອັນນີ້ມິດໃຫຍ່. ໂອ້ຍ ກະປູກິນເດ້ພີ່ນ້ອງນະ ເປື່ອຍເບິດເລີຍ. ກະປູກິນແລ້ວມັນເປື່ອຍພີ່ນ້ອງເອີຍ. ຄັນແຊ່ນ້ຳຫຼາຍກະປູກິນມັນເປື່ອຍ. ບໍ່ຮູ້ຊິໄດ້ໜ້ອຍໄດ້ຫຼາຍສ່ຳໃດ ກະຖ້າເບິ່ງມັນຂຶ້ນພຸ້ນແຫຼະພີ່ນ້ອງເອີຍ. ປາດ ກິນຄັກກິນແນ່ແທ້ກະປູນີ້ພີ່ນ້ອງເອີຍ. ຊິບໍ່ໄດ້ມາສາມເຂົ້າບໍ່ພີ່ນ້ອງເອີຍ. ແຕ່ວ່າເຂົ້າດຳໃໝ່ນະງາມພີ່ນ້ອງ ງາມຫຼາຍຢູ່ເນາະ. ປີກາຍນີ້ບໍ່ໄດ້ເລີຍ ປີກາຍນີ້ ແຖວນີ້ຄືບໍ່ໄດ້ເຂົ້າເລີຍພີ່ນ້ອງ. ມັນອັນ ເຂົາເອີ້ນຈັ່ງໃດ ມັນອອກສໍຂາວໆ. ອັນນີ້ໄຮ່ນີ້ດຳແລ້ວໃໝ່ໆດອກແຖວນີ້ພີ່ນ້ອງເອີຍ ດຳແລ້ວໃໝ່ໆ. ໂຕນີ້ດຳດົນແລ້ວນີ້ ໜ້າຊິເປັນແຊ່ນ້ຳຫຼາຍໂພດບໍ່. ແຊ່ນ້ຳຫຼາຍ ເພາະມັນບໍ່ມີບ່ອນເປັ່ງນະພີ່ນ້ອງເອີຍ ບ່ອນເປັ່ງອອກບໍ່ຫຼາຍ. ນີ້ກະປູ ໂອ້ຍ ຂ້າຖິ້ມເລີຍກະປູພີ່ນ້ອງເອີຍ. ດຳຖີ່ຈັກໜ່ອຍພີ່ນ້ອງເອີຍ. ເຂົ້າກຳລັງຂຶ້ນພີ່ນ້ອງເອີຍ ກຳລັງຂຶ້ນແທງຍອດແທງໜໍ່ຂຶ້ນເນາະ. ຖ້າເບິ່ງຜົນຜະລິດທີ່ມັນອອກມານະພີ່ນ້ອງເນາະ. ປາດ ນີ້ພີ່ນ້ອງເອີຍ ມັນກັດກິນນີ້ພີ່ນ້ອງ ເຫັນບໍ່? ກະປູແຫຼະພີ່ນ້ອງເອີຍ ກັດກິນ ກັດກິນກະຈົນ ກິນຈົນຫ້ຽນອີ່ຫຼີເດ້ພີ່ນ້ອງເອີຍ ກະປູກິນ. ນ້ຳຫຼາຍກະຫຼາຍອີ່ຫຼີພີ່ນ້ອງເອີຍ ແນວນີ້ກະປູກິນເບິດແລ້ວພີ່ນ້ອງ. ທີແລກບັກງາມໆໜຶ່ງ ໂຕນີ້ບັດວ່າອັນງົວກິນ ຄວາຍກິນ ໂຕນີ້ບັດວ່າໄຮ່ນີ້. ໂອ້ຍ ພີ່ນ້ອງເອີຍ ງົວຄວາຍເຂົາມັນເຂົ້າມາ ລັດບໍ່ຢູ່ພີ່ນ້ອງ. ປ່ອຍວ່າແຮ່ງປົ່ງວ່າ ປ່ອຍມັນກິນປົ່ງເດ້ພີ່ນ້ອງ ມັນກິນ ງົວຄວາຍກິນເລີຍນີ້ ມັນຢຽບກິນເບິດ ຍ່ອງເບິດພຸ້ນ. ດຳໃໝ່ພີ່ນ້ອງ ປ່ອຍມັນໄປເນາະພີ່ນ້ອງເນາະ. ເອົ້າ ເບິ່ງນີ້ແຫຼະພີ່ນ້ອງ ບັນຍາກາດບ້ານເຮົາ ການຊີວິດການເປັນຢູ່ ຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງພີ່ນ້ອງເນາະ. ເອົາ ພີ່ນ້ອງ ຂອບໃຈຫຼາຍໆເດີພີ່ນ້ອງເອີຍ ຝາກຕິດຕາມໃຫ້ກຳລັງໃຈບ່າວກ້ອງແດ່ ຜູ້ຫຼັກຜູ້ໃຫຍ່ ສູ່ຜູ້ສູ່ຄົນທີ່ເມດຕາເນາະ. ບ່າວກ້ອງກໍຊິເຂົ້າເມືອແລ້ວພີ່ນ້ອງເອີຍ ຄ່ຳແລ້ວ 5-6 ໂມງແລ້ວ.